ວ່າໄປເນາະ ອັນນີ້ແຫຼະເພິ່ນວ່ານະ ເສີຍຍາທິທຳໄດ້ແຕ່ອຸປາທານຂັນທັງຫ້າເກີດຂຶ້ນແລ້ວເປັນຕົວທຸກ ເວທະນູປາທານະຂັນໂທ ໄດ້ແກ່ເວນຂອງເຮົາທີ່ກຳລັງໃຊ້ກຳໃຊ້ເວນຢູ່ໃນໂລກນີ້. ເວທະນາຂັນໂທນີ້ ໂອ້ຍ ເວທະນາຈະເປັນຜູ້ເລືອກພະຫຼາຍ ດຽວນີ້ກໍຈະມີກັນເທດເຮົາອີກແລ້ວ ຈັ່ງໃດລະກັນເທດນະ. ໂອເຄ ຟັງເນີທ່ານເຈົ້າອາວອາ ຟັງເນີທ່ານເຈົ້າອາວອາ ຜົມຈະຍົກຕຳລາຈະຕາຫາກມາເກົ່າ ນຳມາເລົ່າວ່າໃຜເກີດວັນຫຍັງ ມາລອງປາກັນຟັງວ່າຈະແຕ້ກໍ ຄົນເກີດວັນຕິດເປັນເຈົ້າຄວາມຄິດ ຈິດຮ້ອນສະໜ່ອຍ ຊອບການແຕ່ງຕົວໃຊ້ສະຕັງໄວ. ຜົມສົມສັກເກີດວັນອາທິດ ວັນວ່າໃສ່ຕົວເອງ. ຄົນເກີດວັນຕິດເປັນຄົນເຈົ້າຄວາມຄິດ ຈິດຮ້ອນສະໜ່ອຍ ຊອບການແຕ່ງຕົວໃຊ້ສະຕັງບ່ອຍ ເປັນຄົນບໍ່ຊອບເກັບຫອມ ແຕ່ຂະຫຍັນໝັ່ນພຽນອາລະ ຄວາມຮັກນັ້ນກະນະເປັນຄົນເນື້ອຫອມເດ້ພີ່ ຈະອັນມັນມາມີເມຍທັງ 11 ຄົນ. ໂອ້ຍ ເອົາແຕ່ດີໃສ່ຕົວພີ່ນ້ອງເອີຍ ວ່າເນາະ. ໄມ້ສຽບດີໆກ່ອນ ມັນຫຼົງ ມັນເປັນຄົນເນື້ອຫອມເດ້ ຄົນເກີດວັນຕິດນະພີ່ນ້ອງ. ຜູ້ໃດເກີດວັນຕິດຈົງຍົກມືດູ ແລ້ວມາຮຽນຕຳລາກັບໜານສົມສັກນີ້ ເປັນຄົນເນື້ອຫອມ ຂະໜາດເປັນໄມ້ນະບໍ່ຕັນຕຶງຕອມ ຮັບຮອງແນ່ນອນ ບ່າວຈະຕ້ອງມາຈີບ ພີ່ນ້ອງ ລະວັງນະ ຄົນເກີດວັນຕິດນະ ແມ່ຍິງມັນບໍ່ຈ່າຍກັນແລ້ວນະ ມັນມີສະເໜ່ເນີ ອັນຄົນເກີດວັນຈັນ ອາລົມອ່ອນຫວານ ຈິດໃຈອ່ອມ ຜູ້ໃດກໍບອກວ່າຄົນເກີດວັນຈັນມັນມີສະເໜ່ ມັນບໍ່ມີສະເໜ່ໄດ້ຈະໄດ້ ປາກນີ້ຫວານນີ້ປາກນ້ຳອ້ອຍ ໜານນີ້ໄປເສັດເທື່ອລະ ຄົນເກີດວັນຈັນ ແຕ່ເສຍຕົວ. ອັນຄົນເກີດວັນຈັນ ອາລົມອ່ອມໆ ຈິດໃຈໂອບອ້ອມ ອາລີຂະຫຍັນໝັ່ນພຽນ ບໍ່ໄດ້ພັກຜ່ອນ ວ່າອະນາຄົດ ຂ່າວດີ ອັນເລື່ອງຄວາມຮັກຜິດຫວັງບ່ອຍຄັ້ງ. ຖ້າຜູ້ໃດເກີດວັນຈັນນີ້ຈະມີຄວາມຮັກແບບຜິດຫວັງຕະຫຼອດຫັ້ນນະ ແບບວ່າບໍ່ມີຄົນຈິງຈັງນີ້ເນາະ ຄົນຈິງຈັງບໍ່ມີ ຕຳຫາບອກໄວ້ ເຂົ້າທີ່ສຸດທ້າຍຈະມີເມຍໜຸ່ມ. ອັນປະລຸງມື້ນີ້ເກີດວັນຈັນນະ ຈະໄດ້ເມຍໜຸ່ມເດີ ຫັ້ນເພິ່ນວ່າຈັ່ງນັ້ນນະ. ຄົນເກີດວັນອັງຄານ ອາລົມຕ້ອງການຮຸນແຮງທາງເພດ ນ້ອຍນີ້ ນ້ອຍນີ້ວັນອັງຄານນີ້ ຂາຍໜ້າຂາຍຕາກັນໝົດ. ເອົາເຂົ້າ ເຮົາຊິໄປເລືອກເອົາ ຫຼືວ່າສົ່ງມາທາງຫຼັງ? ຄົນເກີດວັນອັງຄານ ອາລົມຕ້ອງການຮ້ອນແຮງທາງເພດ ສະເໜ່ຕົງຂ້າມເຂົາແສນວິເສດ ມີລູກລັກຫຼໍ່ຄົມໃນນະ ມີເພື່ອນຝູງມາກມາຍຍິ່ງນັກ ອັນເລື່ອງຄວາມຮັກເໝືອນເສື້ອຫຼາຍສີ. ຄົນເກີດວັນອັງຄານນີ້ມັນເໝືອນເສື້ອຫຼາຍສີ ຄົນຮັກກໍບໍ່ຈິງຈັງອີກນະ ຈະຮັກນີ້ກໍຢ່າງວ່າແຫຼະ ຕ້ອງໃຈແຂງໜ້ອຍໜຶ່ງ ເພາະວ່າແມ່ຍິງຜູ້ຊາຍເພິ່ນວ່າຕາມຕຳລານະ ຊີວິດເຂົາສຸກໂຄດີ ສຸດທ້າຍຈະມີ ໂອ້ ບໍ່ເຂົ້າທ່າເລີຍ ເມຍແກ່. ວັນຈັນນີ້ເມຍໜຸ່ມ ແລ້ວກໍເກີດວັນອັງຄານນີ້ເມຍແກ່. ພີ່ນ້ອງ ເຮົາດີອົກດີໃຈເດ້ທີ່ວ່າໄດ້ຕໍ່ອາຍຸເນາະ. ຄົນເກີດວັນພຸດບໍ່ມີສິ້ນສຸດ ຄ້າຂາຍຕະຫຼອດ ທຳມາຫາກິນ ຊອບເອົາຕົວລອດ ຈິດໃຈສະປອດ ນັກແກ່ ຮັກດຽວໃຈດຽວ ຕຽງມັນ ນິໄສເຂົານັ້ນບໍ່ຫວານແຮ ບໍ່ມີຜົວຮອນແປ ສະບາຍນັກແລ ຕຳຫາເພິ່ນວ່າ ຈະຈິງບໍ່ຈິງບໍ່ຮູ້ເດີ. ຄົນເກີດວັນພະລືຫັດ ຊະຕາແນ່ຊັດ ຖານະດີຜ່ອງ ບໍ່ທຸກຈົນເຖົ້າ ຫຼັງກ້ອງພີ່ນ້ອງຊ່ວຍເຫຼືອ ເຈີຈານສົງສານ ເຈີຈານ ທຳການກະເສດກ້າວໜ້າ ແຕ່ວ່າກໍແສນສົງສານ ຕຳຫາວ່າຜົວປະມານ ບໍ່ຮູ້ເໝືອນກັນວ່າຈະແຕ່ກໍ ພີ່ນ້ອງຟັງເດີ ອັນນີ້ແຫຼະ ຈຳໄວ້ ຖ້າບໍ່ໄດ້ກໍມາດູໝໍນີ້ກໍໄດ້ ແຕ່ວ່າບໍ່ເອົາຫຼາຍ ຄ່າເຄື່ອງບິນກັບອາລາສກາ. ຂໍອວຍປ່ຽນເປັນວັນພະຫັດໄດ້ບໍ່? ມັນຄືເຂົ້າຫູດີເຮີ້ຍ. ເອີ ເອົາໄປ ເກີດວັນອາທິດອະ ເພິ່ນຂໍ ເພິ່ນຂໍອັນນັ້ນ ເປັນວັນພະຫັດກໍໄດ້ ວັນທິດ. ຄົນເກີດວັນສຸກ ຊີວິດສະໜຸກເລື່ອງລາ ນິໄສໃຈຄໍເຂົ້າທ່າ ບໍ່ເອົາໄດ້ປຽບຄົນໃດ ຄວາມຮັກບໍ່ມີຈຳກັດ ຂໍໃຫ້ແນ່ຊັດ ຂໍໃຫ້ເຖິງໃຈ ແມ່ຮ້າງກໍບໍ່ເປັນໃດ ລູກຕິດກຳໄດ້ຫາຍຫ່ວງ. ຄົນເກີດວັນເສົາ ຊີວິດຂອງເຂົາບໍ່ແນ່ ຊື່ນຊອບໄປຕັ້ງສາລີ ທີມແຕ່ແຮນແຮນອີຊີ ທີ່ເປົ່າເຂົ້າວົງ ເລື່ອງຂ້າງລຳຕັ້ງລ້ອມ ຊອບມີຄູ່ຮ້ອງເປັນຂະໂຍງ ສ່ວນຄົນທີ່ເຂົາຈະຮ່ວມຫໍໂລງໆ ອາຍຸກໍຄົງເຂົາເປັນເລກ 4. ຮູ້ສຶກວ່າວັນເສົານີ້ ຜູ້ໃດບໍ່ຢາກເກີດອະ ແຕ່ມັນກໍບໍ່ໄດ້ເນາະພີ່ນ້ອງ ຄົນເຮົານີ້ເລືອກເກີດບໍ່ໄດ້. ເຮົາມາຫັນໜ້າຫັນຕາກັນວັນນີ້ແລ້ວ ເຮົາກໍພູມອົກພູມໃຈນານ ອຸດສ່າບິນມາແຕ່ອາລາສກາ ກໍຢາກວ່າໃຫ້ມາຫັນໜ້າພີ່ນ້ອງຄູ່ຜູ້ຄົນ ອັນເພິ່ນພູມຕົກ ເພິ່ນມາແຕ່ມິນິໂຊຕາພຸ້ນ. ເພາະສະນັ້ນນີ້ເພິ່ນວ່າຈັ່ງໃດ ຄົນເຮົານະ ທຳບຸນຮ່ວມຊາດ ຕັກບາດຮ່ວມຂັນ ເຮົາຢູ່ໃນໄປໃນ ເຮົາຮູ້ຈັກກັນແພງກັນນີ້ ໂອ້ຍ ພີ່ນ້ອງ ອັນນີ້ແຫຼະເພິ່ນວ່າຄຸນຄ່າ ຮັກກັນສັນພີ່ນ້ອງດີກວ່າເງິນທອງເປັນໄຫນໆ. ເພາະສະນັ້ນເນຍ ພີ່ນ້ອງເຮົາຮັກກັນແພງກັນ ເໝືອນອີ່ແມ່ໄປຈັດງານວັນນີ້ນະ ທຸກຄົນກໍວ່າວັນເກີດຂອງແມ່ພອນ ທີ່ຈິງແມ່ພອນນະເປັນຕົ້ນເຫດໃຫ້ເຮົາທຸກຄົນນະມາຮັກກັນເດ້ພີ່ນ້ອງ. ນີ້ ແມ່ນ ແມ່ນ ແມ່ເພິ່ນດີໃຈເດ້. ແມ່ນ ແມ່ນແລ້ວນານ ແມ່ນແລ້ວ. ກິນຟຣີ ດື່ມຟຣີ ມີເຫຼົ້າ ແລ້ວມີເຄ້ກອີກ ຍັງມາໄດ້ຍິນສຽງເພງຈາກຂະໜານສົມສັກອີກ ມັນຈະຫາໄດ້ໃດອີກພີ່ນ້ອງ. ທ່ານເຕີໜ້າ ຖ້າມີກໍຂໍເຊີນໄດ້ເນີ ແຕ່ເຂົາຕ້ອງຊື້ຕົ໋ວເຄື່ອງບິນໃຫ້ນານສົມສັກ. ບໍ່ ຖືວ່າບໍ່ໄດ້ລະ ເພາະວ່າອາລາສກາມັນມີດີວິເດນຟັນຢູ່ແລ້ວ ບໍ່ຍາກຫຼອກ. ປີນີ້ເຂົາບອກວ່າໄດ້ຄົນ 1600 ຄົນມົ້ງນີ້ ຕຸປະໂທ ຖືກເລກຄູ່ປີ. ໄດ້ກະນານ ໄດ້ກະ ຊື້ເປຍົນໃຫ້ໄດ້ກະ. ໂອ້ ແມ່ນກະ ແຕ່ເອົາເງິນມາໃຫ້ອຸ້ຍ ອຸ້ຍຈະເປັນຄົນຊື້ໃຫ້ເນີ. ໂອ້ ແມ່ນ ໂອ້ ຖືກກັນເນາະ ດີໆ. ຈານກໍ ອັນພໍ່ລຸງກໍຕ້ອງສົ່ງເຊັກໄປໃຫ້ຜົມກ່ອນລະ. ອັນໃດກະ ນີ້ແລ້ວກໍວ່າຈະໄດ້ ແລ້ວຜູ້ໃດທີ່ວ່າຍັງສົນໃຈເລື່ອງຄຳຊໍທີ່ວ່າວັນເກີດນີ້ ຖ້າຫາກວ່າຢາກຮູ້ແທ້ໆເນາະ ຕາມເພິ່ນວ່າ ຄົນເກີດວັນຕິດທຳມິດແກ່ໃຜ ຄົນປຽບເໝືອນດັ່ງໄຟຕົກນ້ຳ ວ່າອັນຄົນເກີດວັນຈັນໃຈມັນອ່ອນນັ້ນ ກໍເປັນຄົນແທ້ແທ້ຕັກ ຄົນເກີດວັນຄານໃຈຫານປາກກ້າ ຖ້າມັນຜິດໃຜຖາມຕີຖາມຂ້າ ວ່າໄປຕຳລາຂ້ອນໄມ້ ຄົນເກີດວັນພຸດຫຼຸດໆໄຫຼໆ ຈາໃນບໍ່ໄດ້ ປຽບເໝືອນດັ່ງແມວແຕ່ຕັກ ຖ້າຜູ້ໃດເອົາແມວມາລ້ຽງນີ້ ຈະຮູ້ສຶກວ່າຄົນເກີດວັນພຸດນີ້ເປັນຈານແທ້ໃດ ເຮົາສັງເກດເດີພີ່ນ້ອງ. ແຕ່ວ່າອັນຜູ້ໃດເກີດວັນພຸດນີ້ບໍ່ໄດ້ກຽດໃຫ້ນານນະ ຫາວ່ານານວ່າເນີ ມັນແທ້ເດ້ພີ່ນ້ອງ. ຄົນເຮົານະ ຊະຕາລາສີນະ ເທິງຟ້າສະຫວັນນະ ເພິ່ນສົ່ງເຮົາມາເກີດຕາມຊະຕາຊີວິດ. ອັນແມວນະ ມັນແບບງຽວງຽວ ເຮົາກໍນຶກວ່າຢາກກິນເຂົ້າ ອຸດສ່າຄວັດຫູຢ່າງດີ ຖິ້ມລົງໂປະ ດົມໃຫ້ແລ້ວໜີນະ ເຕະເອົາສຸມາ. ອັນນີ້ແຫຼະພີ່ນ້ອງນະຮະ. ແລ້ວຄົນເກີດວັນພັດນະ ສະຫງັດດີຫຼີນະ ເປັນເຈົ້າເງິນເຈົ້າທອງນະ. ຄົນເກີດວັນສຸກສະໜຸກສະໜານກໍຖືກນະ. ຄົນເກີດວັນເສົາເອົາໃຈໃຄ່ຍາກໜ້ອຍໜຶ່ງນະ ແຕ່ກໍບໍ່ເປັນຫຍັງ. ແລ້ວເກີດວັນອະຫຍັງ ຖ້າຈິດໃຈເຮົາສະບາຍ ຢູ່ແບບສະບາຍ ມີສອງຢ່າງເທົ່ານັ້ນນະ ເພິ່ນບອກຫັ້ນນະ ສະຕິ ສຳປະຊັນຍະ. ສະຕິເປັນຫຍັງລະ? ມັນເປັນຄຳບາລີ ບາງຄົນກໍບໍ່ຮູ້. ໄອ້ນານ ສະຕິເປັນຫຍັງ? ມັນບາງຄົນກໍວ່າອູ້ມຜູ້ກໍຫາວ່າໄປຫາວ່າສະເຕະ ເຂົາບໍ່ແມ່ນເຕະ. ສະຕິນີ້ຄືຄວາມເຮົາລະລຶກໄດ້ຕະຫຼອດ ເຮົາຈະເຮັດຫຍັງ ໄປຫຍັງ ມາຫຍັງ ເຮົາຕ້ອງມີສະຕິຕະຫຼອດ. ສຳປະຊັນຍະນັ້ນກໍຄືວ່າການຮູ້ຕົວ ວ່າຕົວເຮົານີ້ໃນຖານະຈະໃດ. ບາງຄົນນີ້ ປະຕິໂທ ໄປບໍລິຈາກນີ້ ເພິ່ນ ຫຼວງພໍ່ນີ້ເພິ່ນວ່າຈະໃດ ໂອ້ຍ ທຳບຸນເອົາໜ້າ ພາວະນາເມື່ອຟ້າແລບ ບໍ່ດີເນຍຈະອັນ ຄົນເຮົາຕ້ອງເຮັດດ້ວຍໃຈບໍລິສຸດ ເຮັດດ້ວຍໃຈຊື່ສັດ ຮັກກັນ ແພງກັນ ຢູ່ດ້ວຍກັນ ມັນເປັນຈະອັນມັນດີ ເພາະວ່າ ບໍ່ເປັນຫຍັງ ຟັງມາກໍສົມຄວນແກ່ເວລາ ເພາະຈະອັນຂໍມອບສຽງເພງໃຫ້ພໍ່ແມ່ພີ່ນ້ອງໄດ້ຟັງກັນສັກເພງໜຶ່ງນະຮະ. ແລ້ວກໍຈັ່ງໃດກໍແລ້ວແຕ່ ກີ້ນີ້ກໍອູ້ໄປເທື່ອໜຶ່ງແລ້ວວ່າ ປ້າເພິ່ນຝາກໃຫ້ຜົມນີ້ມາຄອຍເນາະ ຂະນ້ອຍ ຂະນ້ອຍ ບ້ານເຮົາວ່າຂະນ້ອຍຕາມລາວເນາະ ຂະນ້ອຍກໍຂໍຂອບໃຈພໍ່ແມ່ພີ່ນ້ອງທຸກຜູ້ທຸກຄົນ ທີ່ມາຢູ່ໃນສະຖານທີ່ແຫ່ງນີ້ ເຖິງວ່າອາຫານການກິນນະ ມັນຈະບໍ່ສົມບູນ ແລະ ຂາດຕົກບົກຜ່ອງ ແຕ່ພໍ່ແມ່ພີ່ນ້ອງກໍຂໍອະໄພໃຫ້ພວກຂະນ້ອຍ ໃນຖານະທີ່ວ່າເປັນຄອບຄົວແມ່ປ້າພອນແດ່. ອັນຈັ່ງໃດກໍແລ້ວແຕ່ເນາະພີ່ນ້ອງ ແຕ່ກີ້ນີ້ຕັ້ງໂຕະນະ ເພິ່ນວ່າເພິ່ນເປັນຄົນດື້ ແລ້ວກໍຂ້ອຍກໍຂໍເປັນປະກາດວ່າຕັ້ງໃຈດື້ແດ່ ແຕ່ຫາກວ່າທັງຄົນລາວ ຄົນໂຍນ ຫຼື ຄົນເຜົ່າອື່ນຮູ້ຈັກຫັ້ນກໍມາຖາມແປເອົາເນາະ ແມ່ນກໍເນາະ ຈານນັ້ນເນາະ ເຮົາກໍປູກກັນຕາມຊື່ເດ້ ອັນຕາມໄຕລືເພິ່ນບອກວ່າຂໍຂອບອົກຂອບໃຈເນີນະ ອັນປ້າພອນເພິ່ນກໍສົ່ງມາໃຫ້ຂ້ານ້ອຍນີ້ເປັນຜູ້ທີ່ວ່າໂຕແທນ ຂໍຂອບໃຈທ່ານທັງຫຼາຍນະ ທີ່ມີນ້ຳຈິດນ້ຳໃຈ ທີ່ມາຮັກຫອມຕ້ອມຕຸ້ມ ແລ້ວກໍມາໃນງານທີ່ນີ້ ຖ້າອັນໃດມັນຂາດຕົກບົກຜ່ອງ ປາກລ້ຳກຳເລີອັນໃດກໍຂໍອະໄພໃຫ້ໂຕຜູ້ຂ້າ ແລ້ວກໍພ້ອມກັບຄອບຄົວຂອງແມ່ປ້າພອນນະ. ເປັນຈັ່ງໃດກໍແລ້ວແຕ່ ອັນນີ້ກໍເປັນພາສາໜຶ່ງ ເປັນສຳນຽງໜຶ່ງ ເປັນພາສາໄຕລື ອັນນີ້ເຮົາກໍຄູ່ກັນໄປເນາະ ວ່າກັນໄປ ຄົນເຮົາ. ໜານອູເມືອງຫຼວງກໍເປັນກຳເລີ ກໍເປັນ ເອົາເກັ່ງແຕ່ ເອົາພາສາໄຕດຳຂໍໂລ ເອົາພາສາໄຕດຳຂໍໂລ ຈ້າງຂໍ ໄຕດຳ ຈ້າງ ມາເລີຍພີ່ນ້ອງ ບໍ່ຮູ້ຈັກຍາມ ອັນນີ້ການະ ການະ ບ້ານເຮົາວ່າກາເນາະ ກາແທ້ໆ ອັນໄຕດຳນີ້ບໍ່ຮູ້ ຮູ້ແຕ່ວ່າອັນວ່າປີໃໝ່ ຖ້າຜູ້ໃດໄປທາງໃດກໍມາຫາປີໃໝ່ໄຕດຳ ຈັ່ງຊີ້ ແຕ່ວ່າມັນກໍສຳນຽງສຽງປາກເນາະ ຄົນເຮົາເຂົ້າໃຈກຳອູ້ກຳຈາ ອາຫານທີ່ໜານອູ້ວັນນີ້ ເຂົ້າສູ່ຫູພໍ່ແມ່ພີ່ນ້ອງ ອັນນັ້ນອາຫານສູ່ຫູ ເອົາຢູ່ກັນງາມໆ ກໍອາຫານຕາແລ້ວ ວ່າໄປວ່າມາກໍຟື້ນກຳເກົ່າເນາະພີ່ນ້ອງ. ເອົາອີກ ເອົາອີກນັ້ນ ຖ້າເຜື່ອບໍ່ຮູ້ພາສາໄຕດຳລະ ວ່າຕົວຍກຸນ ໄປຕາມຕາງ ໄປຕາມຕາງ ມາຕາມຕາງ ມາຕາມຕາງ ຍາຂີ້ແສ ຮະ ຍາຂີ້ແສ ຍາຂີ້ແສ ໄປຕຳເສົາ ໄປຕຳເສົາ ນະ ເປັນລະໂດນນະ ເກັ່ງເນາະໜານເຫີຍ ໂອ້ໂຫ ອີສົມເປັນໜານແທ້ໆລະເນາະ. ປາໂທ້ ມາຍົກກັນເນາະພີ່ນ້ອງ ເປັນຈັ່ງໃດກໍແລ້ວແຕ່ ຟັງກັນມື້ກີ້ຈົບໄປແລ້ວເນາະ ເລື່ອງການເກີດວັນອັນຫຍັງ ພໍ່ແມ່ພີ່ນ້ອງໃຫ້ຈົດຈຳ ແລ້ວບໍ່ແມ່ນວ່າ ໂອ້ ໜານສົມສັກມາຮ້ອງເພງລຸງຄົນເກີດວັນລະນີ້ ເຮົາເກີດວັນນັ້ນວັນນີ້ນີ້ ມັນຈະກຸ້ມອົກກຸ້ມໃຈ ຢ່າໄປຄິດ ອັນນັ້ນມັນເປັນການຄຳທີ່ວ່າເຂົາກ່າວມາ ແຕ່ວ່າໃຫ້ເຮົາຄິດສິ່ງດີໆ ສ້າງດີໆ ເໝືອນແມ່ປ້າພອນເພິ່ນບອກເມື່ອຕະກີ້ຫັ້ນແຫຼະ ເພິ່ນບອກວ່າ ໂອ້ ປ້າກໍດີອົກດີໃຈ ກໍຂໍຄືສິ່ງໃດທີ່ດີໆ ມາຄຸ້ມຄອງພໍ່ແມ່ພີ່ນ້ອງລູກຫຼານທຸກຜູ້ທຸກຄົນເນາະ ແມ່ປ້າກໍບໍ່ມີຫຍັງແຫຼະ ແມ່ປ້າກໍຂໍໃຫ້ພໍ່ແມ່ພີ່ນ້ອງທຸກຜູ້ທຸກຄົນ ແມ່ປ້າເພິ່ນບອກເຮົາໄປແລ້ວ ເພາະສະນັ້ນກໍຈຶ່ງຈົດຈຳກັນໄວ້ ສິ່ງໃດດີໆ ຈົດຈຳກັນໄວ້ເນາະພີ່ນ້ອງ. ເຂົ້າປຸ້ນຫັ້ນກໍມີເດ້. ໂອ້ ຫົວໃຈອ້າຍຫຼົ່ນບົນພື້ນດິນລາວ ເມື່ອເຈີໜ້າສາວ ເມື່ອຄາວໄປທ່ຽວວຽງຈັນ.